ມານຳ. ເອົ້າ ສະບາຍດີອ້າຍ. ມາບໍ່ບ່າວ? ສະບາຍດີ. ໂດຍ ໂດຍ. ສັງກະສີຍັງບໍ່ມາບໍ່? ຮະ? ສັງກະສີຍັງບໍ່ມາຮອດບໍ່? ສັງກະສີ ແມ່ນບໍ່? ກໍຄືຊິຍັງ ຄະແນນຍັງບໍ່ເຫັນຢູ່ນີ້ ນີ້ຄືຍັງ ເຮົາກໍຍັງບໍ່ຮູ້ນະ ເພາະວ່າທາງຮ້ານເພິ່ນເວົ້າມື້ວານນີ້ຫາວ່າ ມື້ອື່ນເຊົ້າຮອດວ່າຊັ້ນ ຕາມຖາມນະ. ໄດ້ເຫັນລະ ລົດ ບໍ່ແມ່ນລົດນັ້ນບໍ່ ຢູ່ບ້ານລະ. ແມ່ນບໍ່? ເຈົ້າວ່າຄັນນັ້ນຫາບໍ່ຈັກແລ່ນໄປແລ່ນມາຢູ່ ເຮົາກໍເຫັນຢູ່. ອໍ 4 ຄູນ 4 4 ຄູນ 4. ແລ້ວກໍຕໍ່ອອກເປັນ ອີກ ຄືຄົນຈຸຄົນນີ້ ປະມານ 6 ແມັດ. 4 ຄູນ 6. ຄືວ່າຊ່າງເພິ່ນກໍ່ໃກ້ຊິສຸດແລ້ວນີ້ພີ່ນ້ອງເອີຍ. ປິດຈອບມື້ນີ້ເນາະ ສຳລັບກໍ່ເນາະ. ຍອດ ສຸດຍອດ. ມີແຕ່ຖານມຸງມາເລີຍເນາະ. ປໍ ເບິ່ງຂອງແທ້. ໂອ້ ໂອ້ ສຸດຍອດອີ່ຫຼີນີ້ເນາະ ແບກນ້ຳ 20 ລິດຊິວໆ. ຄືເຮັດໃດຈັ່ງວ່າ ຫິບເມືອ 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 ບໍ່ຈັກ ຄືຊື່ບໍ່ຈັກ. ຢາກໃຫ້ເມືອ ມາເລີຍ ບໍ່ສະ ຮະ? ສະໃຫ້ກິນເລີຍ ສະຂີ້ກູຕຸກໂລນັ້ນເລີຍ. ສະເຂົ້າໃນເລີຍ. ວ່າລະສະພອນໃຫ້ສາມມື້ສາມຄືນ. ແບ່ງກັນເປັນບໍ່? ເປັນ. ມັນບໍ່ມີໃບນ້ອຍ ເອົ້າ ອັນໄປຊື້ສູ່ກັນກິນເດີ ປັນກັນເດີ. ໃຫ້ໃຜຖືເງິນ? ໃຫ້ອາເລັກຖືບໍ່? ແລ້ວໄປຊື້ແບ່ງກັນກິນເດີ ອ້າຍໃຫ້ເດີ. ອ້າວ ຖືກ່ອນ ຖືກ່ອນ. ໄປ ຂອບໃຈຫຼາຍໆ ແບ່ງ. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ພີ່ນ້ອງເອີຍ. ກໍພົບພໍ້ກັນກັບນ້ອງພັດໄຊເນາະ ພີ່ນ້ອງເນາະ. ເຊົ້າວັນໃໝ່ ພີ່ນ້ອງເອີຍ ມື້ນີ້ກະຕື່ນແຕ່ເຊົ້າແດ່ ພີ່ນ້ອງເນາະ. ຕື່ນແຕ່ເຊົ້າແລ້ວກັບມາແຕ່ເຊົ້າແດ່ ພີ່ນ້ອງເອີຍ. ພໍດີວ່າທາງສາວພອນເພິ່ນກໍຂຶ້ນໄປລ່ອງແຈ້ງເພິ່ນເນາະ ເພິ່ນກະຂຶ້ນໄປວຽກເພິ່ນ ແລ້ວເພິ່ນກໍເລີຍໂທຫານ້ອງພັດໄຊ ກໍເລີຍອອກມາພ້ອມເພິ່ນ. ມື້ວານນີ້ຂີ່ລົດຊິງມາ ມື້ວານນີ້ເພິ່ນເຫັນ ເພິ່ນວ່າ ໂອ້ຍ ອີ່ຕົນເດ້ ເພິ່ນວ່າ ນັ່ງລົດຊິງລົດໄຖນະ ພີ່ນ້ອງເນາະ. 30 ນາທີມາຮອດເຮືອນສາວພອນມື້ວານນີ້ ຈົນປວດເບິດກົ້ນ. ວ່ານ້ອງພັດໄຊອອກມາກ່ອນທາງເຂົາໃຫ້ອ້າຍເພິ່ນ ພີ່ນ້ອງເນາະ ອອກມາເບິ່ງວຽກເບິ່ງງານຖ້າ ທາງເຂົາໃຫ້ອ້າຍເພິ່ນກໍຍັງບໍ່ທັນຕື່ນ ພີ່ນ້ອງເນາະ. ເພາະວ່ານ້ອງພັດໄຊອອກມາແຕ່ເຊົ້າແດ່ 9 ໂມງ ພີ່ນ້ອງເອີຍເນາະ ຮອດພີ້ກໍໄດ້. ມື້ຄືນນີ້ກໍນອນກໍຫຼັບໆຕື່ນໆເນາະ ນອນກໍບໍ່ຢາກຄ່ອຍຫຼັບ ແບບວ່າເຊື່ອໄດ້ພີ່ນ້ອງ ໄຟດັບ ໄຟດັບແລ້ວນອນກໍຫຼັບໆຕື່ນໆ ຫຼັບໆຕື່ນໆ ແລ້ວມັນຮ້ອນແດ່ພີ່ນ້ອງເອີຍ. ແບບຢູ່ຫ້ອງ ຄັນແມ່ນແບບວ່າມັນບໍ່ມີພັດລົມ ເຂົາບໍ່ມີອັນດູດອາກາດນີ້ ຄືແບບມັນອັບແດ່ຫັ້ນນະພີ່ນ້ອງເອີຍເນາະ. ນ້ອງພັດໄຊກໍເລີຍນອນ ກໍເລີຍຕື່ນແຕ່ເຊົ້າແດ່ພີ່ນ້ອງ. ມື້ນີ້ກໍໄດ້ 7 ໂມງ 6 ໂມງຫັ້ນແຫຼະຕື່ນມື້ນີ້ ແລ້ວກໍລຸກອາບນ້ຳແຕ່ງໂຕອອກມາພີ່ນ້ອງເອີຍເນາະ. ໄປ ດຽວຈັ່ງໃດກໍຖ້າເບິ່ງຖ້າຊົມເລື່ອງເຮືອນເລື່ອງຊານເຮົາຕໍ່ເນາະ ເນາະ ຕໍ່ມື້ໃໝ່ພີ່ນ້ອງ ວັນໃໝ່ ວ່າຊິຮອດໃສມື້ນີ້ເນາະ. ທາງອາລຸງສອງອາລຸງຊິງກະມາແລ້ວບໍ່ ຄືວ່າແນວໃດພີ່ນ້ອງເອີຍ. ເບິ່ງຊົມໄປນຳກັນເດີພີ່ນ້ອງເດີເນາະ. ໄປ ໂຕ ມາ ຮຶບ ໄປພີ່ນ້ອງໄປ. ຢາກໄປກິນເລັວເລີຍວ່ະ. ມາເບິ່ງນຳກັນພີ່ນ້ອງເອີຍ ທາງສະປອນເພິ່ນກໍຢູ່ພຸ້ນພີ່ນ້ອງເນາະ. ໂຕ ຫົນທາງກໍເລີ່ມແປນອອກ ແປນອອກພີ່ນ້ອງເອີຍ. ບໍ່ເພິ່ນວ່າເດ້ ເພິ່ນຄົນນັ້ນຄົນນີ້ມາເລີຍ. ເພິ່ນໃສ່ໄມ້ເຊລາ ກໍຍັງບໍ່ທັນແລ້ວເນາະ ກໍຄືວ່າໃສ່ຂ້າງນີ້ໄດ້ສາມສີ່ແຜ່ນນະ ທາງໜ້ານຳ. ເອົ້າ ສະບາຍດີອ້າຍ. ມາບໍ່ບ່າວ? ສະບາຍດີ. ໂດຍ ໂດຍ. ສັງກະສີຍັງບໍ່ມາບໍ່? ຮະ? ສັງກະສີຍັງບໍ່ມາຮອດບໍ່? ສັງກະສີ ແມ່ນບໍ່? ກໍຄືຊິຍັງ ຄະແນນຍັງບໍ່ເຫັນຢູ່ນີ້ ນີ້ຄືຍັງ ເຮົາກໍຍັງບໍ່ຮູ້ນະ ເພາະວ່າທາງຮ້ານເພິ່ນເວົ້າມື້ວານນີ້ຫາວ່າ ມື້ອື່ນເຊົ້າຮອດວ່າຊັ້ນ ຕາມຖາມ. ໄດ້ເຫັນລະ ລົດ ບໍ່ແມ່ນລົດນັ້ນບໍ່ ຢູ່ບ້ານລະ. ແມ່ນບໍ່? ເຈົ້າວ່າຄັນນັ້ນຫາບໍ່ຈັກແລ່ນໄປແລ່ນມາຢູ່ ເຮົາກໍເຫັນຢູ່ ນັ່ງກິນເຂົ້າຫາ ລົດຮຸນໄດ ບໍ່ແມ່ນ ຊິ ເກຍເອັກຊີບໍ່? ບໍ່ແມ່ນບໍ່? ລົດໃຫຍ່ໆໄດ໋. ອໍ ແຕ່ວ່າເຫັນນະເປັນຮຸນໄດ 700. ແຕ່ກໍຮູ້ຢູ່ເບີນະ ເຈົ້າຂອງລົດ ຈະໂທຖາມເບິ່ງກ່ອນ. ໄປລອງໂທຖາມເບິ່ງດູຊະ ເພິ່ນມາຮອດໃສແລ້ວ. ແລ່ນມາມຸງນີ້ນະ ມັນໄປຢູ່ລາວແລ້ວເດນີ້ ມັນຍັງຊິບຸງ. ໂອ້ ເຈຍມາແລ້ວ ຍິ້ມແດ່ແມ່. ບໍ່ມີແນວເຮັດແລ້ວບໍ່? ແມ່ນ. ສະໄໝເຊີລ່າຈັ່ງໃສ່ແລ້ວເບິດແລ້ວຊະ. ບໍ່ ອັນນັ້ນພັດບໍ່ມີໄຟຕັດເຊີບໍ່ໄດ້. ອໍ ໄດ້ຕັດເຈີ. ຕອນນັ້ນເພິ່ນໃສ່ມື້ແລງພຸ້ນແຫຼະຕິ. ບໍ່ໃສ່. ເຈົ້າ. ໂທຫາອັນອ້າຍຕຽງ ເພິ່ນຊິໄປເອົາໃສ່ມາບຸກ. ໃຫ້ເຮົາໂທບອກໃຫ້ອ້າຍເພິ່ນໄປເອົາຊາຍ. ມີຄົນຊິໄປແລ້ວຫັ້ນນະ ໃຫ້ເພິ່ນໄປເບິ່ງນຳ. ໃຫ້ຕຽງໄປເບິ່ງນຳ. ແມ່ນ. ມີແຕ່ໄປເອົາໂລດ ບອກເພິ່ນເອົາມາໂລດເນາະ ຄືຊາຍ ບໍ່ໄປເບິ່ງກໍໄດ້. ມື້ອື່ນບຸກແລ້ວເດ້. ມື້ອື່ນຜູ້ບໍ່ບຸກຫາ ມັນຍັງມື້ອື່ນ ຜົມມີແຕ່ວ່າ ເອົາສະບາຍດີກ່ອນສະພອນ. ໂດຍ ສະບາຍດີ. ໂດຍ. ເອົາຈັກແບບເດັດມາເມັດກ່ອນນະ. 3 ແມັດ. 3 ແມັດກ້ອນເນາະ. ເອົາໄວ້ເຜື່ອເລີຍ 3 ແມັດ. ຂໍໂທດ ໂທລະສັບເປັນ. ໂດຍ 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 ໂທດ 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 ໂທດ. ມາລົດວ່າແກະລົດສິ່ງສັກເດ. ມາແນ່. ຖືວ່າ ເລີຍ ເກາະເລີຍ ເກາະດ່ວນແທ້ວ່າ. ຖືວ່າສ້າງທາງເຈນ້ອມເພິ່ນທາງນີ້ເນາະ. ເຮັດຫ້ອງຄົວບໍ່ທາງນີ້? ເຈົ້າ ແມ່ນລະ. ໂອ້ ກັບອັນນັ້ນຫ້ອງນ້ຳ. ໂອ້ ຫ້ອງຄົວຫ້ອງນ້ຳ. ໂອ້ ເຮັດ ຊ່ວງເລີຍເດ້. ບໍ່ໂທ້ ເຮັດກວ້າງເລີຍບໍ່? ເພາະຊຸດພຸ້ນເລີຍບໍ່? ອັນນີ້ມັນທຳສະເພາະ. ອໍ 4 ຄູນ 4. 4 ຄູນ 4. ແລ້ວກໍຕໍ່ອອກເປັນອີກປະມານ 6 ແມັດ. 4 ຄູນ 6. ທາງທີມງານເຈເພິ່ນຕ່າງຫາກອີກພີ່ນ້ອງເນາະ. ງານເຈນ້ອມ. ໂດຍ ທາງນີ້ທີມງານເຈນ້ອມ ທາງນີ້ທີມງານບ່າວຕຽງ ພີ່ນ້ອງເອີຍເນາະ. ທີມງານຊ່າງນະ ທາງທີມງານບ່າວຕຽງ ທາງນີ້ພີ່ນ້ອງເນາະ. ເອົາ ເອົາ ວ່າມັນວຽກໃຜວຽກມັນເດ້ນ້ອຍເນາະ. ຢາກເລື່ອງຊິໄດ້ແລ້ວມາລົງມາ ທາງອ້າຍ ເຈນ້ອມເພິ່ນກໍໃຫ້ຟ້າວ. ແມ່ນ ຕ່າງຄົນຕ່າງອັນນັ້ນນະ ໃຜກໍຢາກໃຫ້ມັນແລ້ວ ໃຜກໍຢາກໃຫ້ມັນສຳເລັດເນາະ. ແລ້ວມາກ້ວຍລອງຄິວລົດໃນຍາດ້ານນີ້ໄມ້ເນາະ. ເພິ່ນວ່າແນວໃດອ້າຍ? ເພິ່ນວ່າແນວໃດ? ວ່າກຳລັງມາລະ. ກຳລັງມາແລ້ວ. ມັນໄອ້ວານລະເນາະ ນ້ອງສາວ. ເບົາຍາວ ໄອ້ວ່າໃສ່ເງິນຫັ້ນຍັງບໍ່ໃຫ້ເນາະ ໃຫ້ເຂົາເຮັດບິນກ່ອນເນາະ. ເງິນຫຍັງ? ຄ່າຊາຍຫັ້ນນະ. ແນວນັ້ນກໍໄດ້. ເຫັນອັນເນາະ ຕັ້ງບິນກັນເອົາ. ດຽວບ່າວຕຽງຊິຈ່າຍຊິ. ບ່າວຕຽງຊິຈ່າຍເອງ. ແລ້ວລະເດະມາຕຳມາເນາະ ສັ່ງໃຫ້ມາເນາະ ຈ່າຍ. ເພິ່ນຕິດໄດ້ບໍ່ລະ? ຄັນຕິດບໍ່ໄດ້ລະໃຫ້ ຄັນສາວພອນມີເງິນກ່ອນລະໄປຈ່າຍ ລະໄປແລ້ວເອົາໜໍ່ໄມ້ເພິ່ນ. ບໍ່ ເງິນຫັ້ນຢູ່ນຳອີ່ແມ່ ອີ່ແມ່ໄປນາຫັ້ນນະ. ອໍ ເຮັດບິນລົງມາກ່ອນ. ໂອ້ ເຮັດບິນ. ຮະ? ສະຫຼຸບສັ່ງຊາຍແລ້ວບໍ່? ແມ່ນ. ເພາະວ່າບອກເພິ່ນວ່າຊາຍໂບກແລ້ວກໍແລ້ວລະວ່າເນາະ ບໍ່ໄປເບິ່ງກໍໄດ້. ແມ່ນໆ. ເພາະວ່າທາງອ້າຍເພິ່ນກໍເພິ່ນຍັງຄືຮູ້ຫັ້ນແຫຼະ ເພິ່ນຍັງບໍ່ຕື່ນ. ເຮົາຊິໂທປຸກເພິ່ນມັນກະເກງໃຈເພິ່ນ. ເມື່ອກີ້ມານີ້ກໍຄືໄດ້ຊິໂທລະ ກໍຍັງບໍ່ໂທ ບໍ່ໂທ. ຮອດໂມງເພິ່ນ ເພິ່ນມາເອງ ທາງອ້າຍເພິ່ນ. ເອົ້າ ອັນນີ້ຊາຍຂອງເຈ້ເພິ່ນເນາະ. ເຈ້ເພິ່ນໄປເອົາ ມາປົນກັນກັບຂອງເຮົາບໍ່? ເອີຍ ເອີຍ ພວກຄົນພູດເຕະຈະຖືກຄືນຊິ ວິຈະໂບກເລີຍ. ປົນກັນກໍບໍ່ເປັນຫຍັງດອກເນາະ. ຊິຊອກເນາະບັດນີ້. ບ້າ ບ້າ ຢ່າງເມືອງທາງຫວ່າງຄົນນີ້ ໝົດຫັ້ນເນາະ ຖືວ່າໄມ້ເຊລາທາງໜ້ານີ້ແລ້ວເດ້ນີ້ເນາະ. ແລ້ວ ແລ້ວ ຮຽບຮ້ອຍແລ້ວ ເປັນຍັງໄງ? ຫຼໍ່ນີ້ເນາະ ຢ່າງນີ້. ຊ່າງບອກຫຍັງເກາະ ຕະປູບໍ? ຕະປູ ຕະປູຫຍັງ? ຕະປູແປດຈັກໂລ? ເຍີະ ໄດ້ຢູ່ ບໍ່ຊື້ກໍໄດ້ລະ. ຈະເລີຍໄປເດີ ບໍ່ມາ. ຮະ? ແປ້ນນະ ລະວັງມັນດັນ. ແປ້ນກໍບໍ່ດັນ. ເຮົາວ່າຕ້ອງມີຈັກຄົນແຫຼະຊິໂດນ. ມັນຮູ້ຈັກ ທີ່ອ້າຍຢືນຫັ້ນ ຫົວຕ່ຳ ມັນ ຂະໝວກ. ບໍ່ດັນເດ້. ຮູ້ລະ ເຮົາມາຫຼາຍມື້ແລ້ວເດ້. ມັນລຶ້ງກັນບໍ່? ໂອ້ ຄັກໆໆ ເຮົາກໍມາດີເດີ. ເຈົ້າ ເຮົາບໍ່ທຳລາຍມັນ ມັນກໍບໍ່ທຳລາຍເຮົາ. ໂອເຄ ໂອເຄຊະ ຕ່າງຄົນຕ່າງຢູ່ເນາະ. ຢູ່ໃຜຢູ່ມັນດີແຫຼະ. ຕື່ນເຊົ້າໆ ກໍໄດ້ກິນສົດຊື່ນຈາກບ່າວໄຊແລ້ວເນາະ ເຕັມຮ້ອຍແລ້ວ. ນອນບໍ່ຫຼັບຄືນນີ້ ອູ້ ໄຟດັບແລ້ວ ມັນຈະເປັນຈັ່ງໃດ? ແມ່ນລະ ອ້າຍນອນມື້ຄືນກໍຍັງຮອດ 11 2 ໂມງ ນອນບໍ່ຫຼັບ ຈະຕື່ນ ມັນເມື່ອຍ. ເອົາ ເມື່ອຍຍັງຊິນອນຫຼັບ? ບໍ່ ບໍ່ ເມື່ອຍແລ້ວນອນບໍ່ຫຼັບບໍ່ເຈົ້າ? ບັດເຮົາພຸ້ນ ກິນເຂົ້າກໍບໍ່ຢາກ ບໍ່ຢາກຮອດເຂົ້າ. ກິນໜ້ອຍດຽວລະອີ່ມ. ບັດເຮົາ ຈັກສັ່ນໆເຊັນໆ ຍັງບໍ່ຮູ້ເລີຍ. ບັດເຮົາພຸ້ນວ່າ ວຽກເມື່ອຍໆ ຕິບໍ່ ຈະບໍ່ອາບນ້ຳປົງຫົວ. ຄັນດົນໆໄປມັນເປັນແນວນັ້ນ. ຖືວ່າເພິ່ນຊິນັ້ນເປັນ ໄດ້ມາສາວພອນ ສະບາຍດີບໍ່ສາວພອນ? ໂອ້ຍ ເພິ່ນ ຕົວຕະຫຼົກ ນີ້ແຫຼະ ຕຽມເຄຍພື້ນທີ່ ແລ້ວກໍເອົາດິນເຂົ້າເນາະ. ສາວພອນຈ້າ. ທາງນີ້ນີ້ກໍບໍ່ໄດ້ງ່າຍເດ້ນີ້ ເພື່ອເພິ່ນຖົມດິນຂຶ້ນເນາະ. ໂອ້ໂຫ ຖົມດິນຫຼາຍ. ຄັນວ່າອັນລົດໃຫຍ່ກໍລະດັບ ພຽກຫັ້ນແຫຼະ ລະດັບ ພຸ້ນບໍ່? ປາໂທ້ ບໍ່ໄດ້ງ່າຍຂົນນີ້ພີ່ນ້ອງເອີຍ. ກໍ ຄັນວ່າລົດອັນຫົກລໍ້ໃຫຍ່ຫາກໍ ຄືລົດ 10 ລໍ້ເທົ່າໃດລົດເນາະ? ລໍ້ປະມານສອງລົດນີ້ແຫຼະເນາະ. 10 ລໍ້ນະບໍ່? ອໍ ອັນນີ້ລົດຮຸນໄດບໍ່ເພິ່ນແກ່? ແມ່ນລະ. ໂອ້ ລົດຮຸນໄດນີ້ຢ້ານນັບບໍ່ລອດແລ້ວເດ້. ຂະໜາດເອົາເຂົ້າເຮືອນຊື່ນີ້ກໍຕິ. ແມ່ນລະ ສ່ຳນີ້ກໍຍັງຈັກລົດລະ ຫ້າລົດລະບໍ່? ສີ່ລົດ ຫ້າລົດ. ຕະກີ້ມັນສະ ຕະກີ້ ຕະກີ້ ນັ້ນແຫຼະ ແນວໃດກະແນວ. ສູ້ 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 ພາທຸກຄົນເນາະ. ເຮັດຫຍັງແດ່ບ່າວວົງ? ຖືວ່າເພິ່ນເລີ່ມແລ້ວເດີ ເດີ ທາງອັນທີມງານເຈ້ເພິ່ນກໍໄດ້ເລີ່ມດຳເນີນການ ເລີ່ມລົງມືແລ້ວເນາະ. ເພິ່ນໄດ້ສ້າງມາ ຕຽມເຮັດເຮືອນຄົວຫ້ອງນ້ຳ ພີ່ນ້ອງເອີຍ. ທາງເຮືອນຊານເຮົາກໍແນ່ເນາະ. ແມ່ວ່າຊິປູກ ເຈ້ໄປ ໂອ້ ຫາອັນເກັບຂີ້ເຫຍື້ອຈູດນະປ້າ ມັນບໍ່ຢາກງາມ ມັນຫົກເກີນໄປ. ນະ ໄປເອົານ້ຳໃຫ້ເຂົາ. ເອົານ້ຳໃຫ້ໃຜ? ປ້າ. ນ້ຳກິນເບິດແລ້ວບໍ່? ແມ່ນ. ໂອ້ ໂອ້ຍ ປ້າທີ່ດຸມມາ ທຸກນອກທຸກນ້ຳ ຕົວຈະຊິໄປເອົານ້ຳໃຫ້ຊ່າງກ່ອນກໍໄດ້ຊະ ດຽວຊິເກັບຖ້າດອກໄປ ກັນວ່ານະ. ເລັກ ເກັບກະຕຸກ. ມາເກັບກະຕຸກໄວ້ຫຳໄວ້ ເກັບກະຕຸກໄປຈູດພຸ້ນເດີ. ໂອ້ ຢ່າປະມັນເມີເດີ ໂຫປອກ ໄປຖິ້ມພຸ້ນເດີ ໄປຊ່ອຍກັນໄວ້ ດຽວຊິເອົາເງິນໃຫ້ຊື້ນົມ ຂ້ອຍຊິເອົາເງິນໃຫ້ຊື້ນົມ. ເກັບ ໂອເຄ ໂອເຄ ເກັບ ນີ້ໆ ເກັບໄປພຸ້ນເດີ ດຽວຂ້ອຍຊິໄປຈູດເດີ. ຄື ເກັບເບິດໂລດຂີ້ເຫຍື້ອຫາ ເກັບເບິດເລີຍຂີ້ເຫຍື້ອນະ. ມັນເບິ່ງມັນບໍ່ງາມພີ່ນ້ອງເນາະ ມັນຂາວຄູນໆຢູ່. ເດັກຄົນມວຍເລີຍ. ໂອ້ຍ ໃຄຢູ່ ໃຄກວ່າຢູ່ລ້າເດ້ນີ້. ດຽວເກັບແລ້ວ ເຈົ້າໃຫ້ມາເອົາເງິນນຳຂ້ອຍ. ໂອເຄ ຊິໃຫ້ຢູ່ຜູ້ລະ 500. ຢ່າມາຕົວະເດ້. ບໍ່ຕົວະດອກ. ຕີເລີຍແຫຼະ. ຕົວະເລີຍ ຕີເລີຍ. ໂອ້ຍ ຢ້ານແລ້ວຂ້ອຍຊະ. ໂອ້ ມັນຜິດ ມັນກະຊິບໍ່ເປັນຫຍັງຕິ ເຮົາແບບວ່າ ເຮົາຖ່າຍທຳ ອັນນີ້ມັນຄົນທຳງານເຂົາແບບວ່າ ເຂົາແບບສ້າງຄວາມບັນເທີງກັນເນາະ. ທາງເພງຮະ. ໂອ້ ເພງນີ້ແຮງອັນຕະລາຍ ແດງເລີຍ. ແຕ່ວ່ານ້ອງບໍ່ໄດ້ຕັ້ງໃຈຖ່າຍອັນນີ້ນະ. ຖ່າຍແບບອັນນັ້ນເລີຍ. ໂອ້ ບໍ່ເປັນຫຍັງ. ແບບວ່າຄັນແບບມີສຽງເພງນັ້ນນີ້ເຂົ້ານີ້ບໍ່ໄດ້ ຢູທູບນະ ແດງ ຖືວ່າຊ່ອງປິວນະ ງ່າຍໆ ກະກົດຫຼາຍ ຂະໜາດຄືເວົ້າແລ້ວ ຊ່ອງໄອ້ຕຽງບໍ່ໄດ້ເຮັດຄືກັນກໍຍັງປິວ. ສຸກລຽງໂອເກ. ເກັບ ເກັບ ເກັບ. ເອົາ ຈັ່ງວ່າອັນນີ້ກໍຊິ ອັນນີ້ພີ່ນ້ອງ ຫຼາຍໆ ບໍ່ໄດ້ ຂີ້ເຫຍື້ອກໍເກັບບໍ່ໄດ້ທຳເດີ. ຜູ້ເກັບໄປໄວ້ຜູ້ ໄວ້ປ່າຜູ້ ດຽວຈັກໜ່ອຍອ້າຍຊິໄປຈູດ. ລູກເກັບແລ້ວນາຍ. ເກັບ ລະວັງຢຽບຕະປູເດີ. ຄືວ່າຊ່າງເພິ່ນກໍ່ໃກ້ຊິສຸດແລ້ວນີ້ພີ່ນ້ອງເອີຍ. ປິດຈອບມື້ນີ້ເນາະ ສຳລັບກໍ່ເນາະ. ຍອດ ສຸດຍອດ. ມາເຢັນລະແມ່. ໄດ້ພີ່ນ້ອງເອີຍ ເພິ່ນກຳລັງເຄຍພື້ນທີ່ ຕຽມເອົາດິນໂຕນີ້ເຂົ້າປັບພື້ນໄດ້ພີ່ນ້ອງເນາະ. ມາເດີນຊອກຍອກເປີະ. ມື້ນີ້ຊ່າງກໍຢາກຫຼາຍໆຊິມື້ນີ້ເນາະ. ນີ້ແຫຼະມັນຈັ່ງແລ້ວໄວ. ແລ້ວນີ້ໄດ້ກັບໄດ້ແລ້ວເນາະ. ໂດຍ ຊຸມເຮົາກໍນີ້ແຫຼະ ໂຕເຮືອນນີ້ແຫຼະ. ແມ່ນ ຕາເບື່ອນີ້. ເຮົາຈະກັບຢູ່ ມັນມາຫຼາຍມື້ເດ້ 10 ປາຍມື້ເລີຍ. ປາຍມື້ແລ້ວ. ແມ່ນ ຄິດຮອດບ້ານແລ້ວເຮີ້ຍ ມາດົນຫຼາຍກໍເນາະ. ບໍ່ດົນກໍແລ້ວແລ້ວນີ້. ຄິດຮອດຜູ້ສາວຕິບັດນີ້. ຮະ? ຄິດຮອດຜູ້ສາວ. ຄິດຮອດຜູ້ສາວແລ້ວ ມື້ຄືນນີ້ກໍຝັນເຫັນຜູ້ສາວເລີຍ. ມັນມາຫຼາຍມື້ເດ້ຊະ. ເພິ່ນຖ້າ ເພິ່ນຖ້າອັນ ສາວວອນຫາແລ້ວເນາະ. ເພິ່ນຖ້າເງິນຄ່າດອງ ບໍ່ຈັກຫຍັງຝັນເຫັນ. ສາວວອນຫາໄດ້ເດ້ ວ່າໃຫ້ເອົາເງິນມາແຕ່ງດອງ. ຢ້ານອັນນັ້ນນະ. ບໍ່ແມ່ນເພິ່ນຕົວະບໍ່ ແຕ່ເດືອນ 3. ແຕ່ວ່າໄປອັນ ເອົາເມຍຈະລອງແຈ້ງຈັກຕິ. ບາງເທື່ອຢູ່ ເອົາໄປແຮງທີ່ອາດຈະຊ່ວຍ ແມ່ນບໍ່? ຊ່ວຍກິນໄດ້ ຊ່ວຍກິນ. ໂອ້ຍ ກະແນວ ກຳລັງຊິດີໃຈ ກະແນວວ່າຊິຊ່ວຍອັນງົວຊ່ວຍຫຍັງ ຜູ້ລະໂຕສອງໂຕ ຊ່ວຍກິນ ໄອ້ຊ່າງກະເນາະ. ເອີຍ ຂາຍງົວກໍຊ່ວຍກິນງົວ. ໄດ້ນະ ຊ່ວຍກິນກະມາກິນຢູ່ບ້ານພຸ້ນ. ປີໜ້າເດີ ບໍ່ເກີນເດືອນ 2 ປີໜ້າ ເມືອໂລດ. ຄັນນ້ອງອັນນັ້ນວ່ານ້ອງກໍຖ່າຍສົ່ງອ້າຍຈະກິນຢູ່ທີ່. ແຕ່ໂອນໄດ້ແຫຼະ ໂອນໄດ້ ບໍ່ໂອນບໍ່ໄດ້ໄດ໋. ໂອນບໍ່? ກິນບໍ່ກິນກໍຕ້ອງໄດ້ໂອນກ່ອນ. ໂອນອັນ QR ໄປໃຫ້ນ້ອງເນາະ. ໂອນ QR ໂອ້ຍ ບໍ່ໄດ້ ແບບນີ້ບໍ່ໄດ້. ເອົາ ພີ່ນ້ອງເອີຍ ຈຸນີ້ເມົາວ່າສວນ ສວນ ສວນ. ເພິ່ນ ແມ່ນເພິ່ນເອົາໄປຂົນດິນເບິດບໍ່? ອັນໜຶ່ງເຂົາສົ່ງປູນ. ຫາຢືມແຖວໃກ້ກ່ອນເນາະ. ຕຽມ ພີ່ນ້ອງເອີຍ ຂົນດິນເຂົ້າ. ມີຫົວປັບເລີຍ. ເພິ່ນບໍ່ມີວຽກເຮັດອີກແລ້ວບໍ່? ບໍ່ມີ. ໂອ້ໂຫ ແຕ່ວ່າຈະພາກັນອັນນັ້ນຢູ່ ພີ່ນ້ອງ ທາງງ່າຍເພິ່ນກະ ເພາະວ່າທາງເທິງຫາມີແຕ່ຖານມຸງມາເລີຍເນາະ. ປໍ ເບິ່ງຂອງແທ້ ແຮງ ຂອງແຮງ. ໂອ້ ໂອ້ ສຸດຍອດອີ່ຫຼີນີ້ເນາະ ແບກນ້ຳຊາວລິດຊິວໆ. ຄື ເກັ່ງເນາະ. ທຳໄດ້ທຸກຢ່າງນີ້ແຫຼະ. ນີ້ແຫຼະເມຍຂອງຮີໂຣ. ເມືອຢູ່ອ້າວລະ ອັນໜຶ່ງເຂົ້າອັນເພິ່ນໄຫວ້ເດ້ ມາເທດສະການ ອັນນີ້ແກ່ ເທດສະການ ເຈົ້າມາອີກເດືອນ ໄປທີ່ນີ້ນີ້. ໃສ່ທີ່ເທພື້ນເນາະ. ອັນນີ້ເອົາໄວ້ ກຣານເມມາລົດນີ້ແກ່ກໍຢາກຈະໜຶ່ງ ຢາກມາກໍນີ້ລຳບຸ ບໍ່ວ່າ ເພິ່ນວ່າເອົາລົດຂຶ້ນມາມຸງອັນນີ້ ອັນນີ້ເພິ່ນກຳລັງມາແລ້ວ. ງານກຳລັງມາ. ນັ້ນນີ້ເບິ່ງໄດ້ເກາະກໍໄດ້. ເກາະໄວ້ນະ. ເອົາເງິນເອົາ ເອົາລຸງມຸງສະໝໍໄກ່ກໍເບິ່ງເລີຍ. ເທອີຊີວິດເລີຍນະ. ຊົ່ວ ມາຊົ່ວ. ມື້ນີ້ນີ້ຊິໃຫ້ເທເລີຍບໍ່? ຊິເທບໍ່? ຕອນແລກປະມານ 3 ໂມງ 4 ໂມງລະເທ ເທລະ ຕອນ 7 ໂມງລະກໍກັບ. ມື້ອື່ນຊິຢຽບໄດ້. ໂອ້ ໂບກເລີຍ. ເພາະຄັນເທຕອນເຊົ້າອີກຊິເຮັດວຽກບໍ່ໄດ້ເນາະ. ລາວເຮັດງານຢູ່ເທິງມັນຊິ ຕົກລົງມາອີກ. ແມ່ນແຫຼະ. ໂອເຄ. ເປັນມື້ນີ້ແຫຼະ. ຂະໜາດຊິໄດ້ມື້ຫົກມື້ພຸ້ນນະນີ້ ໄດ້ຕີນດອກຫົກແລ້ວບໍ່? ໄດ້ສາເຂົ້ານີ້ກ່ອນຈະໄດ້ນີ້ ເພິ່ນປັບແລ້ວ ເພິ່ນອະໄລແລ້ວບັດນີ້ ສາເຂົ້ານີ້ໂລດ. ຊັນດີໄປຢູ່ນຳໃຜເດ້ຊະ? ຈົກບໍ່ມີບໍ່? ບໍ່ມີຈົກ. ປາກິນ ໄປຊະບໍ່? ແມ່ນຫຍັງ? ບໍ່ໄດ້ຕາມຄຳສັນຍາກັນແລ້ວເນາະ. ຮະ? ບໍ່ໄດ້ຕາມຄຳສັນຍາແລ້ວເນາະ. ສັນຍາຫຍັງ? ງານຊານັ້ນນີ້ເນາະ. ໃນທາງກ່ອນເດ້. ແມ່ນບໍ່? ຄັນບໍ່ແລ້ວກ່ອນ ຄັນອັນທີສອງບໍ່ແລ້ວນີ້ບໍ່? ແມ່ນລະ. ຄັນທີສອງບໍ່ແລ້ວ ແລ້ວບໍ່ໄດ້ເງິນ. ໄດ້ຢູ່ ກໍມັນແບບວ່າມັນລ່ວງສັນຍາ. ລ່ວງສັນຍາ. ເຈົ້າກໍໃຫ້ມັນແລ້ວກ່ອນ ເພາະວ່າບ່າວຕຽງເພິ່ນຊິເມືອວັນທີ 2 ນະພີ່ນ້ອງ ເພາະວ່າເພິ່ນຊິພາ ມັນຍັງຄາເຄິ່ງໆກາງໆນະ ມັນຊິບໍ່ແລ້ວຕາມທີ່ເວົ້າກັນຫັ້ນນະ. ລາວວ່າບໍ່ເກີນທີ 2 ທີ 3 ເພາະວ່າລາວຊິພາແມ່ລາວໄປຟອກໄຕເດ້. ອໍ ຄິດວ່າມັນເມືອເດືອນນີ້. ກໍຟັງເບິ່ງ ຟັງເບິ່ງ ກໍຍັງບໍ່ແນ່ນອນນະ ມັນຍັງບໍ່ແນ່ນອນ. ອີກລະ. ແມ່ນ ອັນນີ້ກໍຢ້ານແຕ່ເມືອປ້າຍແທ້ໃຈ ຈັ່ງວ່າ ຫິບເມືອອ້າຍ ຫິບເມືອ ຫິບເມືອ ບໍ່ຈັກ ຄືຊື່ບໍ່ຈັກ. ຢາກໃຫ້ເມືອ ລະ ຮະ? ສະໃຫ້ກິນເລີຍ ສະຂີ້ກູຕຸກໂລນເລີຍ. ສະເຂົ້າໃນເລີຍ. ເພາະວ່າລະສາວພອນໃຫ້ສາມມື້ສາມຄືນແລ້ວເນາະ ຫາບ່າວຕຽງ. ບໍ່ດອກ ເຫຼືອອີກ ໃຫ້ສາມມື້ສາມຄືນ ເອົາໄວ້ນະ ໃຫ້ດີໃຈທີ່ບ່າວຕຽງກັບແລ້ວ. ບໍ່ໄດ້ຄິດແນວນັ້ນ. ເວົ້າຫຍອກຊື່ໆແຫຼະເນາະ. ມື້ວານນີ້ກໍ ມື້ລາວຮູ້ອັນວ່າຊ່ອງບ່າວຕຽງຖືກປິດ ລາວກໍເຮັດເສົ້າໄປເລີຍພີ່ນ້ອງເນາະ. ເສົ້າອີ່ຫຼີບໍ່ວານນີ້? ກໍເສົ້າ. ທີ່ຕົ້ນອ້າຍເພິ່ນບໍ່? ແມ່ນ. ເດີນທາງມາບໍ່ໄກໆຕິ? ແມ່ນ ເພາະວ່າເພິ່ນອີ່ຕົນເນາະ ແລ້ວເພິ່ນມາໄກ ສຸດທ້າຍກໍຊ່ອງເພິ່ນກໍຖືກລັອກ. ນັ້ນແຫຼະ ອັນນີ້ບໍ່ແມ່ນຄວາມຜິດໃຜດອກ ບໍ່ແມ່ນຄວາມຜິດເຈົ້າດອກ ແລ້ວກໍບໍ່ແມ່ນຄວາມຜິດໃຜ ມັນເປັນກົດທາງຢູທູບ. ໂອ້ຍ ໄດ້ຍ້ອນ ໄດ້ຍ້ອນພຸ້ນ. ໂອ້ຍ ເກັ່ງ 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 ເກັ່ງ. ອາເລັກຊິໄດ້ເຮືອນງາມ ທັງດຸອີກ ອາເລັກນີ້. ຮ້ອນ ຮ້ອນ ພີ່ນ້ອງເອີຍ. ວຽກເນາະ ແຕ່ເພິ່ນໂຫດເນາະ ເວກເດັກກຸນ ກຸງກີການເນາະ ເຊັງຂຶ້ນເລີຍ ຊິງເນາະໂຫດ. ຊິບວກອີກ ຂຶ້ນອີກ ໂອ້ຍ. ນອນ ບ້ານຫຼວງ. ກະສອບຈູດບໍ່? ກະສອບບໍ່ຈູດເດີ ຫ້າມກະສອບເດີ. ໂອ້ ແມ່ມາອາການ ຈູດແຕ່ຂີ້ເຫຍື້ອ. ເມື່ອກະເຈາະ. ຈູດບໍ່ກະສອບຫາ ສາວພອນ? ບອກແຕ່ນ້ອຍເຮັດ ບໍ່ມີແຕ່ເຮົາມີ ເຮົາຊິເອົາໃຫ້. ເອົາເກັບ ເກັບບັກຫຼ້າ ເກັບແລ້ວດຽວຊິເອົາເງິນລາງວັນໃຫ້. ປາໂທ້ ຂຽວມຸງໄດ້ສັ່ງເດີ. ຂຽວມຸງວ່າແດດແຮງຊ້ຳມື້ນີ້. ມັນດື່ມ ຮະ? ປະບ່ອນຮົ່ມ ປະບ່ອນແດດຈັກໜ້ອຍ. ເອົາ ມັນຈັ່ງໄດ້ກິນນ້ຳອຸ່ນເດ້. ໄດ້ກິນຕົ້ມ. ກິນນ້ຳອຸ່ນມັນຈັ່ງບໍ່ເຈັບຄໍ. ບໍ່ເຈັບຄໍ ແຕ່ວ່າມັນປ່ຽນມາເຈັບທ້ອງ ແຮງຂຶ້ນຫຼັງຄາ. ສາດເຂົ້າໄປນັ້ນເລີຍບໍ່? ມັນຮ້ອນເກີນໄປ. ວັນນີ້ບໍ່ຢາກມາກິນ. ແມ່ນວ່າສະໄປແຖວນີ້ ພໍຍູ້ລໍ້ໄດ້ ແລ້ວກໍຈັ່ງຊຸກລໍ້ເຂົ້າ. ສ່ວນມາ ເດ້ ສ່ວນກາງໆ. ໂອ້ ຫຼໍ່ຢູ່ ເອົ້າ ເຄື່ອງ ຫຼໍ່ຄົນພິການເນາະ. ຫຼໍ່ຄົນພິການບໍ່? ເອົາ ພາບບັນຍາກາດຕອນເຊົ້າມື້ນີ້ພີ່ນ້ອງເນາະ ຖືວ່າຄຶກຄື້ນຫຼາຍພີ່ນ້ອງເນາະ. ບໍ່ຊ່າງເພິ່ນກະຫຼາຍຄູ່ຫຼາຍຄົນເດ້ພີ່ນ້ອງມື້ນີ້ເນາະ. ໜ້ອຍທີມງານມາຕຸ້ມໂຮມອີກນີ້ ແຮ່ງຊິເຕັມປຶເຮືອນສາວພອນ. ເລັກຂຶ້ນມາແຕ່ເພິ່ນແອບນະເລັກ ເລັກ. ກຳລັງປັບ ກຳລັງປັບ ພີ່ນ້ອງເອີຍ. ເພິ່ນວ່າກຳລັງຂຶ້ນມາເນາະ. ນີ້ໃສ່ຝັງດິນ ບໍ່ຢ້ານແລ້ວ ຟ້າຜ່າເນາະ ຝັງດິນ ຕົວນີ້ໃສ່ຝັງດິນ. ໃສ່ລໍຜ້າບໍ່ນີ້? ນີ້ ເຈົ້າ ມຶງກິນແຕ່ລະແວດຊ່ວງໃນມັນມັກແລ້ວນະ. ຂອງຄົວເພິ່ນຕໍ່ລົງທາງນີ້ເນາະ ຄູນດິນຂຶ້ນມາສູງເຕີບເລີຍພີ່ນ້ອງ. ໂອ້ ພໍແຮງອີກ. ແລ້ວລະບໍ່ເດັກໆ? ຍັງ ຍັງບໍ່? ກັນບໍ່ໄດ້ກູ ແນ່ໆ ປະປູນຍັງເກັບລົດ. ເອີ ປະປູນເກັບໄປ. ໄປເອົາໄດ້ກະປູ ຍັງມີກະປູເດີ. ດີ ບໍ່ຕ້ອງເກັບເດີ. ສ່ວນບໍ່ພໍເນາະ. ເທື່ອນ ມີດ້າມບໍ່? ຈະໄປຊື້ເອົາບໍ່? ມີຂາຍຢູ່ບໍ່? ຄືວ່າຖ້າເພິ່ນມາ ຈົງເຮົາເຫັນສ່ວນໃນລົດກັບເທົ່າໃດອັນຜູ້ໃດ ເອົາໄປວານນີ້ກໍຄືວ່າສ່ວນສອງສາມຄົນໜຶ່ງ. ເຂົາເອົາໄປຄົນດິນ. ອັນນັ້ນແຫຼະ ເຫັນວ່ານີ້ສ່ວນສອງສາມຄົນໜຶ່ງນະ ເຫັນແຕ່ວ່າສ່ວນຫາມີຫ້າຫົກອັນຜູ້ບອກ. ເອີ ຂຸດເທົ່ານີ້ກໍມີຄຳເດ້ເນາະ. ໂອ້ຍ ລວຍເນາະ. ຢຸດ ຢຸດ ເຮືອນສາວພອນນີ້ບໍ່ສ້າງຕໍ່ ເຮົາຢ້ານໝຸ່ນເບິດແຖວນີ້. ບໍ່ຄຳວ່າຊັ້ນ. ໝຸ່ນອັນໃຫຍ່ນະພີ່ນ້ອງເອີຍ. ເອີ ມີຄຳສາວພອນແລ້ວ ຊິໄດ້ເງິນຕື່ມອີກ. ຄັນເຈີຄຳຢູ່ນີ້ ອັນນ່າ ບໍ່ເຈີຫຼາຍ ໂລໜຶ່ງພໍແລ້ວເນາະ. ກິນຊ່ວຍອັນນ່າ ບໍ່ໃສ່ເອົາເມຍ ຊ່ວຍງົວໂຕໜຶ່ງ. ແມ່ນບໍ່? ໂອ້ຍ ພໍໃຫ້ນີ້ກົວສະປູເອີຍ. ຊ່ວຍໂຕໜຶ່ງ ແລ້ວຊ່ວຍກິນສອງໂຕບັດນີ້. ຊ່ວຍກິນລະສອງໂຕ. ເອີ ໂອ້ຍ ໄດ້ນະ. ຫຼັງໜຶ່ງ ຊິກິນຈົນເມົາຈົນວ່າ ຊິກິນສ່ຳໃດເດ້. ເອົາເຈ້ຍເມືອພຸ້ນລະ. ເອົາລູກເອົາເມຍ ເອົາຍາດຕິພີ່ນ້ອງໄປກິນພ້ອມບໍ່? ໄດ້ແລ້ວເພິ່ນເຮັດເດ້ ໃສ່ບັດເຊີນ 100,000 ຍາດຕິພີ່ນ້ອງລູກເຕົ້າໄປກິນເບິດ. ພ້ອມດ້ວຍຄອບຄົວເດ້ ພ້ອມດ້ວຍຄອບຄົວ. ຄັນພ້ອມດ້ວຍຍາດຕິພີ່ນ້ອງແຮງເຕັກເນາະ. ນີ້ລະພຸ້ນແລ້ວ. ແລ້ວແຫຼະ. ເອີ ເອົາ ໂອ້ ໂອ້ ເບິ່ງ ເບິ່ງເຈົ້າ. ໂອ້ຍ ຈັກຄົນ ຈັກຄົນ? ສາມຄົນ. ສາມຄົນ. ເອີ ໂອ້ຍ ຄົນລະ 500. 1,500 ພຸ້ນໄດ໋ຫັ້ນນະ. 1,500 ເນາະ. ໂອ້ຍ ເຮັດແນວໃດບາດນີ້? ເອົາມາ ບາລັງໄມ້ມາລຸ້ນ ເອົາມາ ເອົາບຸຍມາ ເນາະ ປູເປ້ໄປຢູ່ມາ. ເອີຍ ແບ່ງກັນເປັນບໍ່? ເປັນ. ມັນບໍ່ມີໃບນ້ອຍ ເອົ້າ ອັນໄປຊື້ສູ່ກັນກິນເດີ ປັນກັນເດີ. ໃຫ້ໃຜຖືເງິນ? ໃຫ້ອາເລັກຖືບໍ່? ແລ້ວໄປຊື້ແບ່ງກັນກິນເດີ ອ້າຍໃຫ້ເດີ. ອ້າວ ທຸກ່ອນ ທຸກ່ອນ. ເອີ ໄປ ຂອບໃຈຫຼາຍໆ ແບ່ງກັນກິນເດີ. ໂດຍ. ເອົາ ຈັກພັນເທົ່າໃດ? 30-40 ນີ້ແຫຼະ. ຈະໄດ້ມາໝົດລະ ມື້ດຽວກໍໝົດ ບໍ່ຮອດ ບໍ່ຮອດຈ້າງອີກ. ເອີ ຈ້າງຄົນດິນມື້ນີ້ນະ. ເອີຍ ເຈົ້ານະ ຄັນເພິ່ນເຮັດນະ ໃຄກວ່າບໍ່ເກັບເດ້ຫາ ໄດ້ຍ້ອນຢູ່ເດ້ຫາເນາະ. ຈູດເບິດເລີຍບໍ່ກະເປົາ? ບໍ່ຈູດເນາະ. ຕອນແລງພຸ້ນນະ ຕອນແລງຈຶ່ງຈູດ ຈູດລະເມືອ ມັນຈັ່ງຮ້ອນເນາະ. ໄດ້ເກັບກອງໄວ້ຊື່ ຄວັນ ສ້າງປົບໄດ້ຕິ. ໂອ້ ກຳໃຫຍ່ເນາະ. ໂອ້ ເວົ້າໄດ້ ວຽກນ້ອຍອັນເກາະດິນ. ໄປບາງຄຳຍັງແຮງຕັກແຕ່ຫີນບັກໃຫຍ່ເນາະ. ຍ້ອນເຍືອມີສອງມືເປັນບາລີໂອ. ຍັງຍົກລັງເກີວິນລໍ. ໂອເຄຊະພີ່ນ້ອງເນາະ ຕອນນີ້ກະທາງຊ່າງເພິ່ນຖ້າອາລູຊິງມາແລ້ວ ເພິ່ນຊິມຸງມື້ນີ້ພີ່ນ້ອງເນາະ. ອາລູຊິງກຳລັງເດີນທາງມາ ຖືວ່າເພິ່ນກຳລັງເອົາດິນເຂົ້າຖ້າພີ່ນ້ອງເອີຍ ເພາະວ່າວຽກກໍບໍ່ມີເຮັດແລ້ວ ທາງຊ່າງກໍໄດ້. ມີແຕ່ວ່າຖ້າຕິດຕາມເບິ່ງຕອນຕໍ່ໄປເນາະພີ່ນ້ອງເນາະ ຖ້າອາລູຊິງມາ ດຽວນ້ອງພັດໄຊຊິຖ່າຍແຈ້ງບອກພໍ່ແມ່ພີ່ນ້ອງອີກເທື່ອໜຶ່ງເນາະ. ຖືວ່າມື້ນີ້ເນາະ ກໍເພິ່ນໃສ່ໄມ້ສະຫຼໍ່ສະຫຼາ ແລ້ວກໍກໍ່ທາງນີ້ນຳພີ່ນ້ອງເອີຍ ກໍ່ທາງນີ້ກໍຖືວ່າຊິຄຸ້ງແລ້ວພີ່ນ້ອງເນາະ ມື້ນີ້ກໍຄືຊິແລ້ວ. ນ້ອງໆເພິ່ນເກັບອັນຂີ້ເຫຍື້ອມາໄວ້ພີ່ນ້ອງເນາະ ອາທິດນີ້ນະພີ່ນ້ອງເອີຍ. ສຸດຍອດ ສຸດຍອດ ນີ້. ທາງນີ້ກະ ໂອເຄ ໃກ້ຊິປຸງມາແລ້ວເນາະ. ໄປ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ ອັບເດດໃຫ້ເບິ່ງປະມານນີ້ກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນທາງພໍ່ໆແມ່ໆ FC ຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ ພີ່ນ້ອງເອີຍ. ນ້ອງພັດໄຊກໍບໍ່ມີຫຍັງຕອບແທນແຫຼະເນາະ ກໍມີແຕ່ຄຳອວຍພອນອວຍໄຊໃຫ້ແກ່ພີ່ນ້ອງສູ່ຜູ້ສູ່ຄົນ ໃຫ້ມີແຕ່ຄວາມສຸກຄວາມຈະເລີນ ເງິນໄຫຼນອງທອງໄຫຼມາເດີພີ່ນ້ອງເດີ. ຝາກຕິດຕາມເບິ່ງທາງຜົນງານທີມງານເຮົາແດ່ພີ່ນ້ອງເອີຍ. ໂດຍໆ ໄປກ່ອນແລ້ວ ສະບາຍດີ.